ເປັນຈັ່ງໃດ? ສະບາຍດີ ນ້ອງແກ້ມມະນີ. ຈັບກ່ອນ ຈັບກ່ອນລະ ດຽວອ້າຍຕິດໄມກ່ອນ. ໂອເຄ ເນາະ ສະບາຍດີຄືເກົ່າ. ສະບາຍດີ. ມາແຕ່ອາບນ້ຳແມ່ນບໍ່? ໂອ້ ໄປອາບນ້ຳຢູ່ແມ່ນ ຢູ່ຫ້ວຍແມ່ນບໍ່? ຫຶ? ນ້ຳບາດານ. ນ້ຳບາດານເນາະ ຢູ່ແຖວກາງບ້ານ ຢູ່ບ່ອນເຄີຍອາບຫັ້ນເນາະ. ໂດຍ. ໂອ້ ໄກ. ເປັນຈັ່ງໃດດຽວນີ້ ບໍ່ໄດ້ເປັນເຈັບເປັນໄຂ້ຢູ່ບໍ່? ຊ່ວງດົນແລ້ວບໍ່ໄດ້ມາ ຢູ່ດີມີແຮງຢູ່ບໍ່? ໄຂ້ໆ ເປັນຢູ່. ນີ້ເນາະພີ່ນ້ອງ ມາຮອບນີ້ເຫັນຕົ້ນໝາກມ່ວງ ແມ່ນ້ອງແກ້ວມະນີເພິ່ນປູກ ທ່ານຜູ້ຊົມເອີຍ. ຕົ້ນໝາກມ່ວງຈົນໃຫຍ່ແລ້ວທ່ານ. ກະທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ຄລິບນີ້ມາໝູ່ບ້ານວັງຄູນເດີທ່ານຜູ້ຊົມເດີ ມາເຮືອນນ້ອງແກ້ວມະນີເນາະທ່ານຜູ້ຊົມ. ເມື່ອກີ້ນີ້ໄດ້ຖ່າຍແລ້ວ ແຕ່ວ່າລືມເປີດໄມທ່ານຜູ້ຊົມ ເລີຍບໍ່ໄດ້ຍິນສຽງ. ພໍດີນ້ອງແກ້ວມະນີກຳລັງຍ່າງມາທ່ານຜູ້ຊົມເອີຍ ເມື່ອກີ້ນີ້ ແຕ່ວ່າບ່າວທິດກຳລັງອະທິບາຍເລື່ອງລາວຕ່າງໆ ບັດນີ້ພັດສຽງບໍ່ມີທ່ານຜູ້ຊົມເອີຍເນາະ. ດຽວບ່າວທິດຖ່າຍຮອບອີກໜຶ່ງໃຫ້ທ່ານຜູ້ຊົມເບິ່ງເດີທ່ານຜູ້ຊົມເດີ. ນີ້ເນາະພີ່ນ້ອງ ມາຮອບນີ້ເຫັນຕົ້ນໝາກມ່ວງ ແມ່ນ້ອງແກ້ວມະນີເພິ່ນປູກທ່ານຜູ້ຊົມເອີຍ. ຕົ້ນໝາກມ່ວງຈົນໃຫຍ່ແລ້ວທ່ານຜູ້ຊົມເອີຍ ເລີ່ມຊິໄດ້ກິນໝາກແລ້ວ ອີກບໍ່ດົນຄິດວ່າ ຄັນຕໍ່ງ່າກໍອາດຈະໄດ້ກິນໄວໆທ່ານຜູ້ຊົມເອີຍ. ແລ້ວກໍມາຍັງເຫັນເຮືອນນ້ອງແກ້ວມະນີຄືເກົ່າ ຄືຫຼັງເກົ່າຫຼັງເດີມຢູ່ທ່ານຜູ້ຊົມເອີຍ. ນ້ອງແກ້ວມະນີກຳລັງຫວີຜົມມາແຕ່ອາບນ້ຳທ່ານຜູ້ຊົມເອີຍ ແລະ ກະຄືຊິແມ່ນໄດ້ເຮືອນຫຼັງເກົ່າຫຼັງເດີມພີ່ນ້ອງເອີຍ ຍັງບໍ່ມີໃຜເຮັດໃຫ້ຫຼັງໃຫຍ່ຫຼັງເຕຢູ່ພີ່ນ້ອງເອີຍ. ກະທັງໆທີ່ແມ່ນ້ອງແກ້ວມະນີ ຫຼືນ້ອງແກ້ວມະນີມີຄົນມາຖ່າຍແລກໆໃນໄລຍະທຳອິດທ່ານຜູ້ຊົມເອີຍ ແຕ່ວ່າເພິ່ນອາດຈະບໍ່ມີບຸນວາສະໜາທີ່ວ່າຈະໄດ້ເຮືອນຫຼັງໃຫຍ່ເນາະທ່ານຜູ້ຊົມ. ທັງໆທີ່ຢູທູບເບີຈະມາຖ່າຍແລກໆໃນໄລຍະທຳອິດແມ່ນແມ່ນ້ອງແກ້ວມະນີ ແລະກະນ້ອງແກ້ວມະນີເນາະທ່ານຜູ້ຊົມ. ຕາມເບິ່ງສະພາບຕົວຈິງ ເຮືອນຫຼັງນັ້ນຫຼັງບັກໃຫຍ່ພີ່ນ້ອງ FC ເພິ່ນເຮັດໃຫ້ ເພິ່ນອາດຈະມີບຸນວາສະໜາເນາະທ່ານຜູ້ຊົມ. ອັນນີ້ກະບໍ່ໂທດໃຜເນາະພີ່ນ້ອງ ບຸນໃຜບຸນມັນທ່ານຜູ້ຊົມເອີຍ. ຄົນອື່ນກະມີຫຼັງໃໝ່ຫຼັງດີ ແລະແໜ້ນໜາຖາວອນເນາະ ແຕ່ວ່າເຮືອນເພິ່ນຍັງເປັນເຮືອນເປັນຕູບແບບນີ້ເນາະທ່ານຜູ້ຊົມ. ແຕ່ວ່າຍັງດີເພິ່ນຍັງໄດ້ດິນເນາະ ດິນກັບ FC ທາງເບົາໃຈເພິ່ນພີ່ນ້ອງ ເພິ່ນຕິດຕໍ່ທາງເບົາໃຈຊື້ດິນໃຫ້ເນາະທ່ານຜູ້ຊົມ. ໂອເຄ ມາຮອບນີ້ກໍຊື້ນົມມາຝາກນ້ອງແກ້ວມະນີທ່ານຜູ້ຊົມເອີຍ. ດົນແລ້ວບໍ່ໄດ້ມາເນາະ ຍັງຄິດຮອດ ຍັງຮັກຍັງແພງ ຄືນ້ອງຄືພີ່ນ້ອງຄືເກົ່າທ່ານຜູ້ຊົມເອີຍ. ມາກໍຫາເຄື່ອງຕ້ອນເຄື່ອງຝາກ ເຖິງບໍ່ມີເງິນມີຄຳກໍຊື້ມາຕ້ອນມາຝາກເລັກໆນ້ອຍໆທ່ານຜູ້ຊົມເອີຍ. ໂອເຄ ດຽວເຂົ້າໄປສອບຖາມນ້ອງແກ້ວມະນີກ່ອນ ດົນແລ້ວບໍ່ໄດ້ມາແວ່ຫາທ່ານຜູ້ຊົມເອີຍ. ເປັນຈັ່ງໃດ? ສະບາຍດີນ້ອງແກ້ວມະນີ. ຈັບກ່ອນ ຈັບກ່ອນລະ ດຽວອ້າຍຕິດໄມກ່ອນ. ໂອເຄ ເນາະ ສະບາຍດີຄືເກົ່າ. ສະບາຍດີ. ມາແຕ່ອາບນ້ຳແມ່ນບໍ່? ໂອ້ ໄປອາບນ້ຳຢູ່ແມ່ນ ຢູ່ຫ້ວຍແມ່ນບໍ່? ຫຶ? ນ້ຳບາດານ. ນ້ຳບາດານເນາະ ຢູ່ແຖວກາງບ້ານ ຢູ່ບ່ອນເຄີຍອາບຫັ້ນເນາະ. ໂດຍ. ໂອ້ ໄກ. ເປັນຈັ່ງໃດດຽວນີ້ ບໍ່ໄດ້ເປັນເຈັບເປັນໄຂ້ຢູ່ບໍ່? ຊ່ວງດົນແລ້ວບໍ່ໄດ້ມາ ຢູ່ດີມີແຮງຢູ່ບໍ່? ໄຂ້ໆ ເປັນຢູ່. ເຂົ້າໂຮງຮຽນຢູ່ບໍ່? ເປັນຈົນມັນເມື່ອຍ. ຮະ? ສັກຢາ. ເມື່ອຍຍ່າງ. ເມື່ອຍຍ່າງ. ໂດຍ. ບໍ່ໄດ້ເຂົ້າແລ້ວບໍ່ດຽວນີ້? ເຂົ້າ. ເຂົ້າ. ມື້ອື່ນໄປ. ມື້ອື່ນໄປ. ໂດຍ. ລົດຖີບໄດ້ເປັນຈັ່ງໃດ? ລົດຖີບເຈົ້າດີແລ້ວບໍ່? ເພແລ້ວ. ເພແລ້ວ. ມັນຫັກ. ໂອ້ ມາຮອບນີ້ຮູ້ສຶກວ່າໃຫຍ່ຂຶ້ນເນາະ ສູງຂຶ້ນອີກໜ້ອຍໜຶ່ງທ່ານຜູ້ຊົມເອີຍ. ມັນຫັກແລ້ວ ເປັນຂີ້. ເປັນຈັ່ງໃດໜັງສື ເປັນແລ້ວ ໜັງສືນະ? ເປັນແລ້ວ. ເປັນແລ້ວ. ຂຽນເປັນບໍ່? ເອົາໄວ້ໃສ່ນົມນັ້ນລະ ຝາກຊື້ນົມມາຝາກເນາະພີ່ນ້ອງເອີຍ. ບໍ່ມີຫຍັງມາຕ້ອນມາຝາກເນາະ ເລັກໆນ້ອຍໆ ພີ່ນ້ອງເອີຍ. ກໍຍັງຢູ່ເຮືອນຫຼັງເກົ່າຫຼັງເດີມ ຢູ່ບໍ່ໄດ້ແມ່ນບໍ່ຍາມຮ້ອນນີ້? ໂດຍ. ຮ້ອນແຮງ ຕ້ອງໄດ້ໄປຢູ່ເຮືອນເຂົາເຈົ້າເນາະ. ບໍ່ໄດ້. ບໍ່ໄຫວດອກແນວນີ້ມັນຮ້ອນ ຕ້ອງຢູ່ພື້ນພຸ້ນແຫຼະ ຄັນຢູ່ ພັດໄກ່ເດ້ຢູ່ພື້ນໆນີ້ເນາະ. ໃສ? ໂອ້ ອັນນີ້ໜັງສື ເອົາບົດຮຽນມາໂຊແລ້ວພີ່ນ້ອງ. ທີ່ນ້ອງໄດ້ໄປໂຮງຮຽນເນາະ. ໄຟໂຊລາເຊວຍັງໃຊ້ໄດ້ຢູ່ເນາະ. ໂດຍ. ໂອ້ ນີ້ມັນແຕກໝົດນີ້. ແຕກບໍ່? ຕົກບໍ່? ແຕກ ນີ້ແກ້ວນີ້ ແກ້ວນີ້ຢຽບບໍ່? ບໍ່ ມັນ ເຮັດຕົກ ມັນອັນດື້ມັນ. ໂອ້ ເດັກນ້ອຍ ມັນດິນ ເດັກນ້ອຍ ຍັງນ້ອຍໆ ມັນດິນນີ້. ນ້ອຍ ຍັງນ້ອຍໆ ນີ້ມັນໄດ້ໜຶ່ງ ເດັກນ້ອຍຕາມພາສາເຂົາ. ດິນວ່າ ແມ່ເອີຍ ແຕກແລ້ວ. ໂອ້ ເອົາເອງອັນໃຫ້ ໂດຍ ຍ້ອນໃຫ້. ເປັນຈັ່ງໃດຊະ ຊຸມື້ນີ້ເຮັດຫຍັງ ຫາຫຍັງກິນ ຫາຫຍັງເຮັດ ທຳງານຫຍັງ? ຫາໜໍ່ໄມ້. ຫາໜໍ່ໄມ້. ທາງໃຫ້ ມີຄົນມາແວ່ມາຫຍັງ ມາຕ້ອນມາຝາກຢູ່ບໍ່ຊ່ວງນີ້ນະ? ຫາໜໍ່ໄມ້ ມາຫາ ໜໍ່ໄມ້. ວ່າມີຄົນ ເຮັດຮົ້ວອີກ ເຮັດຮົ້ວອີກເລີຍ ຈະເຮັດຮົ້ວໄຮ່. ເຮັດຮົ້ວຢູ່ໃສ? ຢູ່ໄຮ່. ໂດຍ. ເຮັດໄຮ່ບໍ່? ໄກບໍ່ເຮັດໄຮ່? ບໍ່ ບໍ່ໄດ້ໄກ. ໂອ້ ດິນເຂົາເລີຍ. ແລ້ວຊັ້ນ ຢູທູບເບີ FC ເພິ່ນກໍມາແວ່ຢູ່ບໍ່ຊ່ວງນີ້? ມາດົນແລ້ວບໍ່ໄດ້ມາເຮົາກະ ດົນແລ້ວກໍບໍ່ໄດ້ໄປແຕ່ເບົາບຸນເຕັມ. ແລະ ເຫິງແລ້ວ ແຕ່ຢູ່ແຕ່ເຮືອນເກົ່າແຫຼະ. ໂອ້ ທີ່ເຂົາບໍ່ໄດ້ໄປເລີຍ. ບໍ່ມີຄົນມາຢ້ຽມມາຢາມ ອັນເຂົ້ານ້ຳຊຳປາເດ້ ເອົາມາແຕ່ໃສຊະບັດນີ້? ແຕ່ຈົນປານແຕ່ເຫິງແລ້ວ ແຕ່ເຫິງລະ. ໂດຍ. ແບບເຂົາໃຫ້ແຕ່ກີ້ເນາະ ຕັ້ງແຕ່ບໍ່ຈ່ອຍໃຫ້ເນາະ. ແບບກິນເທື່ອລະເລັກເທື່ອນ້ອຍ ບໍ່ໝົດ ຍັງບໍ່ໝົດວ່າຊັ້ນຊະ. ໂດຍ. ໂອ້ ອັນນີ້ແມ່ນຫຍັງອັນນີ້? ໂອ້ ເຫັນໄກ່ພີ່ນ້ອງ ເຫັນໄຂ່ ລ້ຽງໄກ່ບໍ່ແມ່ນ້ອງແກ້ວມະນີ? ໂດຍ. ລ້ຽງໄກ່ພີ່ນ້ອງເອີຍ. ໄກ່ຈັກໂຕ? ໄກ່ໂຕດຽວ ສີ່ໂຕ. ສີ່ໂຕ ໝົດຕາຍ ຕາຍຜາກ. ບໍ່ໄດ້ໄປເອົາຟືນບໍ່ຊ່ວງນີ້ ນ້ອງແກ້ວມະນີ? ກໍບໍ່ໄດ້ໄປ. ບໍ່ໄດ້ໄປ. ໃຜເອົາມາໃສ່ຟືນ ແມ່ບໍ່? ເນາະ ເຮົາກໍຍັງມາແວ່ມາຢ້ຽມມາຢາມຄືເກົ່າ. ໂດຍ. ທ່ານຜູ້ຊົມເອີຍ ດົນແລ້ວບໍ່ໄດ້ມາ ເຮົາກໍບໍ່ໄດ້ໄປຖ່າຍຄລິບດົນແລ້ວ. ໂດຍ. ເນາະ ຫາວຽກແດ່ ວຽກກໍ ຄັນບໍ່ເຮັດບໍ່ໄດ້ເງິນເດ້ ວຽກເຮົາກໍບໍ່ແມ່ນວ່າອາຊີບດຽວນະ. ໂດຍ. ຄັນມີອາຊີບດຽວກໍຊິໄດ້ໄປຖ່າຍຄລິບຕະຫຼອດເລີຍ ຄືເຂົາ ຢູທູບເບີຊ່ອງໃຫຍ່ໆເພິ່ນພີ່ນ້ອງເອີຍ. ແຕ່ວ່າເຮົາກໍ ເຂົາວ່າ ຕ້ອງ ເຂົາຖາມໄປຈະໄດ້ແລ້ວມານຳ ໂອ້ຍ ບໍ່ມີນ້ຳຕິ ນ້ຳ ຢາກຕັກນ້ຳ ນ້ຳຫ້ວຍກັບນ້ຳບາດານນີ້ບໍ່ມີນ້ຳ. ນີ້ເຈົ້າໄດ້ດິນແລ້ວ ໄດ້ດິນນີ້ແຕ່ບໍ່ມີກໍສວຍກໍວ່າ. ເຂົ້າໃຈຢູ່ເນາະ ເຂົ້າໃຈຢູ່. ເພາະວ່າມັນ ຂະໜາດຄົນໃນເມືອງເຮົາ ຂະໜາດວ່ານ້ຳມັນໄກໜ້ອຍໜຶ່ງ ເຂົາຍັງລຳບາກເລີຍ. ອັນນີ້ເຮົາຍັງແຕ່ໄກແລ້ວ ໄປອາບນ້ຳ ຕັກນ້ຳຕັກໃນມາໃສ່ ແຕ່ກໍລຳບາກ ຫ້ອງນ້ຳກໍບໍ່ມີເນາະ. ຢາກເຂົ້າ ຢາກປວດຖ່າຍກໍວິ່ງເຂົ້າປ່າພຸ້ນ. ໂດຍ. ບາງທີຮົ້ວເຂົາເດ້ ເຂົາເຮັດຮົ້ວແລ້ວຊິເຂົ້າໄປໃສ? ເຂົາຢາກຕັ້ງເຮືອນນີ້ເດ້. ໃຜຊິຕັ້ງເຮືອນ? ນັ້ນແນ່ ຜູ້ໄທເດ້ນີ້ ເຂົາກໍ່ແລ້ວນີ້. ຊິຕັ້ງເຮືອນນີ້ ດິນຜູ້ໄທນີ້. ເຮືອນເຂົາເຈົ້າບໍ່? ເຮືອນໃຜ? ຜູ້ໄທບ້ານນີ້ເດ້ ທາງແບງນີ້ເດ້. ອໍ ເຂົາເຈົ້າມາຊື້ດິນຢູ່ນີ້ເນາະ. ເຂົາຊື້ ໂດຍ ເຂົາໃຫ້ບ້ານເຮົາຂາຍ. ເປັນໃດນ້ອງແກ້ວມະນີ? ບໍ່ໄດ້ເປັນຫຍັງ. ບໍ່ໄດ້ເປັນຫຍັງ ບໍ່ໄດ້ເປັນເຈັບເປັນໄຂ້ບໍ່? ໂດຍ. ເປັນໃດຊະແມ່ເດ້ຊະ ຢູ່ດີມີແຮງຢູ່ບໍ່? ເຊົາແລ້ວບໍ່ ເຈັບຂະຫຼັງ? ໂອ້ ຄັນໄດ້ຢູ່ກະບໍ່ໄດ້ເຮັດຫຍັງກະໄຄ ກະບໍ່ໄດ້ເຮັດຄືເກົ່າ. ເຈັບຄືເກົ່າ. ໂດຍ. ແຕ່ຄັນວ່າເຮັດກະບໍ່ໄດ້ຄືເຂົາກິນ. ໂດຍ. ເອົາແຕ່ນັ້ນລະ ຫາໜໍ່ໄມ້ເຮັດໂທດ ເນາະພີ່ນ້ອງ ເຮັດໄຮ່ ເຮັດໄຮ່. ກະຄືຊິຫຼາຍໆຄົນເຄີຍຮູ້ ທ່ານຜູ້ຊົມເອີຍ ແບບວ່າ ໂດຍ ນ້ອງແກ້ວມະນີເນາະ. ໂດຍ. ພໍ່ເພິ່ນໄດ້ເຂົ້າຄຸກ ທ່ານຜູ້ຊົມ ເພື່ອຄົນອື່ນຍັງບໍ່ທັນຮູ້ທີ່ເຂົ້າມາຮັບຊົມເນາະ ທ່ານຜູ້ຊົມ. ໂດຍ. ເຂົ້າແຕ່ດົນແລ້ວ ຈັກປີແລ້ວເກາະ? 3 ປີ ແລ້ວ 3 ປີແລ້ວພີ່ນ້ອງ. ແລ້ວບັດນີ້ ຍັງ 2 ປີ ຍັງ 2 ປີຈຶ່ງໄດ້ອອກເນາະ. ໂດຍ. ກໍຄືເຮັດແນວສິ່ງທີ່ຜິດກົດໝາຍຫັ້ນແຫຼະ ທ່ານຜູ້ຊົມ. ໂດຍ. ເພິ່ນເຂົ້າຄຸກແຕ່ດົນແລ້ວພີ່ນ້ອງ. ແລ້ວບັດນີ້ ເວົ້າງ່າຍໆວ່າໃຊ້ຊີວິດສອງຄົນມານີ້ປະມານ 5-6 ປີແລ້ວເນາະ. ໂດຍ. ຈັກປີແລ້ວເກາະ? ສອງຄົນມານີ້ຫາໜໍ່ໄມ້ ຂອດເຂຍ ຂຸດກະປູ ຫາປາ ຫາຫຍັງກິນ ຊ່ອນກິນພີ່ນ້ອງເອີຍ. ກໍໄດ້ຍ້ອນວ່າ FC ທາງຕ່າງປະເທດເພິ່ນຝາກເງິນມາທາງຢູທູບເບີມາຊ່ວຍ ໂດຍ ເຮັດເຮືອນເຮັດຊານ ຊື້ດິນຊື້ດອນໃຫ້ ແລ້ວກະ ໂດຍ ຊື້ເຂົ້າຊື້ນ້ຳໃຫ້ພີ່ນ້ອງ. ແຕ່ວ່າເພິ່ນກໍຍັງບໍ່ເຖິງຂັ້ນວ່າສະໜຸກສຸຂະວ່າຊັ້ນຊະ ຍັງທຸກ ໂດຍ ຍັງຍາກ. ໜຶ່ງກໍຄືນ້ຳ ສອງກໍຄື ໂດຍ ເຮືອນຊານ ເທົ່າທີ່ເຫັນພີ່ນ້ອງ ຍາມຮ້ອນກໍ ໂດຍ ຮ້ອນອີ່ຫຼີເດ້ 38 40 ອົງສາພີ່ນ້ອງ. ນີ້ກໍຍາມຮ້ອນ ໄດ້ແຕ່ນ້ຳ ແຕ່ວ່ານີ້ຢູ່ເຮືອນນີ້ຢູ່ບໍ່ໄດ້ ໄດ້ນ້ຳ ໄດ້ເຮືອນນີ້ ໄດ້ແຕ່ຫ້ອງນ້ຳບໍ່ສະບາຍເລີຍ. ຍາມຮ້ອນ ຍາມຮ້ອນນີ້ຢູ່ບໍ່ໄດ້ ບໍ່ຢູ່ບໍ່ໄດ້ ຕ້ອງໄດ້ໄປຢູ່ ຢາກໄດ້ລົດຖີບນ້ຳມັນເຮີມັນນີ້ ລົດຖີບເຮີເນາະ ນ້ຳມັນນີ້ເຮີສະບາຍນີ້. ນີ້ບໍ່ໄດ້ໄປໂຮງຮຽນ ມັນບໍ່ໄປ ກະຖືມັນໄປ ແຕ່ມັນຍັງ ມັນຍ່າງຢູ່ບ້ານນະ ຂີ່ 10 ໂມງນີ້ ມັນກະໄກໆນີ້ ມັນແດດນີ້ ມັນມາເຍາະເລັກນ້ອຍ. ຍ່າງໄປໄກຫຼາຍກໍເປັນໄຂ້ເດ້ ເປັນໄຂ້ເດ້ ຮ້ອນນັ້ນນີ້ ມີດຽວແບບ ຕາກແດດ. ທິດໜຶ່ງມັນບໍ່ໄດ້ໄປ ມັນເປັນໄຂ້ກໍໄປແດດອັນນີ້. ຖາມວ່າແມ່ເອີຍ ໃຫ້ໄດ້ລົດຖີບ ໃຫ້ໄດ້ລົດຈັກ ໃຫ້ຮອດສະບາຍ ໃຫ້ຈະໄປນີ້ ແມ່ໄປສົ່ງໄຂ້ໆນີ້ກໍໄມ່ໄດ້ເລີຍ. ນີ້ກໍແດດໆນີ້ ໃຫ້ຂີ້ຄ້ານແມ່ເອີຍ ແຕ່ແມ່ນມັນຫຍັງກັນຂີ້ຄ້ານມັນແດດອະ. ເຮົາກໍບໍ່ຮູ້ຈັກເດ້ ໄປເຮີນ ໄປເຮີນ ມາຂັບເຮີນໄປ ແມ່ລູກເອີຍ ໄປເລີຍ ຈຶກແດດ ຢ້ານມັນເປັນໄຂ້ກໍຍາກລູກ ແມ່ຍາກ. ແມ່ເຂົ້າຫ້ອງ ປໍຫຍັງແລ້ວລະ ນ້ອງແກ້ວມະນີ? ຍາກແລ້ວ ກໍ ເຂົ້າ ປໍໃດລະ? ກິນນັ້ນແຫຼະ ປໍ 1. ປໍ 1 ຍັງຢູ່ ປໍ 1 ເນາະ. ຢ້ານຍາກຊະ. ໂດຍ. ມັນໄດ້ລົດໄປ ມັນໄດ້ລົດ ມັນໄດ້ໄປກໍຕາມມັນ. ປໍ 1 ປ້າ ຮ້ອນລີເຮືອນ. ມື້ອື່ນມັນໄປ ມື້ອື່ນມັນວ່າໄປນຳສາວມັນວ່າ. ຮ້ອນອີ່ຫຼີເນາະ. ນີ້ແດດມັນຄືກາດ ຮ້ອນແຮງທ່ານຜູ້ຊົມເອີຍ ເຮືອນນ້ອງແກ້ວມະນີ ອາກາດປະມານ 38 ຫຼື 39 40 ປະມານນີ້ພີ່ນ້ອງ ບາງທີກໍບໍ່ຮອດ 40 ເນາະພີ່ນ້ອງ. ແຕ່ວ່າຕອນນີ້ເວລາ 3 ໂມງປາຍຍັງຮ້ອນຢູ່ທ່ານຜູ້ຊົມ. ຖ້າປະມານຕອນທ່ຽງ 1 ໂມງ ຫຼື 12 ໂມງນີ້ພີ່ນ້ອງ ຢູ່ບໍ່ໄດ້ເຮືອນຫຼັງນີ້ເນາະ ອາກາດຮ້ອນແຮງ ຄັນຢູ່ຫຼາຍກໍໜ້າຈະເປັນເຈັບເປັນໄຂ້ພີ່ນ້ອງ ຕ້ອງໄດ້ໄປຫາຢູ່ເຮືອນຄົນອື່ນເນາະພີ່ນ້ອງ. ເທົ່າທີ່ເຫັນເດີທ່ານຜູ້ຊົມ ບໍ່ໄດ້ອັນນັ້ນເວົ້າເອົາເນາະ. ຖ້າບໍ່ເຊື່ອລອງມາສຳຜັດບັນຍາກາດເບິ່ງໄດ້ເນາະພີ່ນ້ອງ ວ່າສາມາດຢູ່ໄດ້ບໍ່ ຫຼືຢູ່ບໍ່ໄດ້ເນາະພີ່ນ້ອງ. ແລະ ຫຼັກໆມາມື້ນີ້ກໍຄືມາຢ້ຽມມາຢາມນ້ອງເພິ່ນພີ່ນ້ອງເອີຍ ມາຖາມຂ່າວຖາມຄາວເນາະພີ່ນ້ອງ. ກະຍັງເປັນຫ່ວງເປັນໃຍຄືເກົ່າພີ່ນ້ອງເອີຍ. ຖ້າມີໃຜຢາກເຂົ້າມາຊັບພອດນ້ອງເພິ່ນ ຖືວ່າຕິດຕໍ່ທາງເພິ່ນໄດ້ ຫຼືວ່າຕິດຕໍ່ທາງຄົນອື່ນກໍໄດ້ ຕິດຕໍ່ທາງບໍ່ທິດກໍໄດ້ພີ່ນ້ອງເອີຍເນາະ. ນ້ອງແກ້ວມະນີກໍຍັງຢູ່ເຮືອນຫຼັງເກົ່າຫຼັງເດີມຢູ່ ຍັງທຸກຍາກຢູ່ຄືເກົ່າພີ່ນ້ອງເອີຍ ບໍ່ໄດ້ຮັ່ງໄດ້ມີຄືເກົ່ານະພີ່ນ້ອງເອີຍ. ແຕ່ວ່າຖ້າມີໃຜຢາກຊ່ວຍກໍສາມາດຕິດຕໍ່ໄດ້ພີ່ນ້ອງເອີຍ. ສຳລັບຄລິບນີ້ກໍຊິເອົາສ່ຳນີ້ກ່ອນທ່ານຜູ້ຊົມເອີຍ. ຄັນກໍຄືຊິຮູ້ຫຼາຍໆຢ່າງແຫຼະເນາະ ເຮືອນນ້ອງແກ້ວມະນີເປັນຈັ່ງໃດພີ່ນ້ອງ. ໃຜກໍເຂົ້າມາຖ່າຍຫຼາຍຄົນ ແລກໆ ໄລຍະແລກໆ ເລີ່ມຕົ້ນນັ້ນແຫຼະພີ່ນ້ອງເອີຍ. ແຕ່ວ່າເພິ່ນຍັງບໍ່ມີເຮືອນຫຼັງໃຫຍ່ຫຼັງເຕຄືບ້ານຄືເມືອງວ່າຊັ້ນຊະ. ອາດຈະເປັນບຸນວາສະໜາເພິ່ນບໍ່ ຫຼືຈັ່ງໃດ ເພິ່ນຈຶ່ງບໍ່ໄດ້ເຮືອນຫຼັງແບບແໜ້ນໜາຖາວອນຄືຄົນອື່ນພີ່ນ້ອງ. ແຕ່ວ່າເພິ່ນຍັງດີ ຍັງວ່າຍັງໄດ້ດິນເນາະພີ່ນ້ອງ. ຖ້າວ່າມີຜູ້ໃຫຍ່ໃຈບຸນເພິ່ນຢາກຊ່ວຍອີກ ຖ້າໄດ້ເຮືອນຫຼັງໃຫຍ່ຫຼັງເຕແບບພໍດີຢູ່ຫັ້ນນະພີ່ນ້ອງ ບໍ່ຫຼັງໃຫຍ່ກໍພໍດີຢູ່ເນາະ ບໍ່ແມ່ນເປັນແບບຊີ້ພີ່ນ້ອງ. ອາດຈະເປັນແບບເຮືອນຫຼັງແບບມີຊັ້ນລຸ່ມຊັ້ນເທິງ ເພາະວ່າຍາມຮ້ອນຈຶ່ງໄດ້ຢູ່ຊັ້ນລຸ່ມ ເປັນເຮືອນໄມ້ຍັງດີເນາະທ່ານຜູ້ຊົມ. ແຕ່ວ່າຕອນນີ້ອາດບໍ່ທິດຊິຢຸດຄລິບສ່ຳນີ້ກ່ອນພີ່ນ້ອງ ຮ້ອນແຮງບໍ່ໄຫວເນາະ ໂທລະສັບກໍຈົນຊິອັນນັ້ນແຫຼະ ມັນຮ້ອນພີ່ນ້ອງເອີຍ ອາກາດຮ້ອນຕອນນີ້ພີ່ນ້ອງເອີຍ. ມີແຕ່ຊິຢຸດຄລິບສ່ຳນີ້ກ່ອນ ມື້ນີ້ກໍໄດ້ຊື້ນົມມາຝາກເພິ່ນໜ້ອຍໜຶ່ງພີ່ນ້ອງເອີຍ. ແມ່ນ້ອງແກ້ວມະນີມີຫຍັງຢາກເວົ້າບໍ່? ມີຫຍັງຢາກຂອບອົກຂອບໃຈຄລິບ ປິດຄລິບຫຍັງບໍ່? ໃຈ ໃຈຫຼາຍໆເດີ ໃຫ້ລ່ຳໃຫ້ລວຍ ສຸຂະພາບແຂງແຮງ ສາທຸ. ໂດຍ ແມ່ນ້ອງແກ້ວມະນີເດ້ ມີຫຍັງຢາກເວົ້າຫຍັງບໍ່? ມີຫຍັງຢາກເວົ້າໃນກ້ອງບໍ່? ຂອບໃຈເດີ ຂອບໃຈຫຼາຍໆ ຢູ່ດີມີແຮງ ມີຕໍ່ໄປ ໃຫ້ລ່ຳໃຫ້ລວຍ ກຸສົນ ຢູ່ດີມີແຮງເດີ ມີຕໍ່ໄປເດີ ສາທຸ. ໂດຍ ກະເພິ່ນເວົ້າບໍ່ເປັນເນາະພີ່ນ້ອງ ໃນໃຈເພິ່ນກໍອາດຈະຄິດຢາກເວົ້າວ່າ ຂອບອົກຂອບໃຈເດີທີ່ຜູ້ໃຫຍ່ໃຈບຸນທີ່ເຄີຍຊ່ວຍຫຍັງມາ ເຄີຍຊື້ເຂົ້າຊື້ນ້ຳ ຊື້ດິນຊື້ດອນຫຍັງໃຫ້ຫັ້ນແຫຼະພີ່ນ້ອງເອີຍ. ແຕ່ວ່າເພິ່ນເວົ້າບໍ່ເປັນເນາະ ເຮົາກໍຊິເວົ້າໃຫ້ເລີຍຊະທ່ານຜູ້ຊົມເອີຍ. ແຕ່ບໍ່ທິດກໍຊິຂໍປິດຄລິບສ່ຳນີ້ກ່ອນ. ກະຂອບຄຸນຫຼາຍໆເດີ ທາງ FC ທຸກຄົນທີ່ເຂົ້າມາຮັບຊົມເນາະ ຍັງຕິດຕາມນ້ອງແກ້ວມະນີ ຍັງຕິດຕາມແມ່ນ້ອງແກ້ວມະນີ ແລ້ວກະຊ່ອງບໍ່ທິດພີ່ນ້ອງ. ບໍ່ທິດຊິຂໍປິດຄລິບສ່ຳນີ້ກ່ອນ. ສະບາຍດີທ່ານຜູ້ຊົມເອີຍ. ສະບາຍດີ. ໂດຍ.